ເຄ ສະບາຍດີ. ບົດຮຽນສຸດທ້າຍໃນການອອກສຽງກໍຄືມັນເປັນບົດຮຽນທວນຄືນຊື່ໆເນາະ. ພາດອັນອື່ນກໍພາດໄດ້ ແຕ່ວ່າບົດຮຽນນີ້ຄືຖ້າມາຮຽນນຳຂ້ອຍ ຢ່າພາດເດັດຂາດເນາະ. ໂດຍສະເພາະກໍຄືການເວົ້າພາສາອັງກິດໃຫ້ໄດ້ສຽງທີ່ດີ ວ່າຕ້ອງອອກສຽງແບບໃດ ຢ່າພາດວິດີໂອນີ້ເນາະ. ເຖິງວ່າມັນຊິຍາວຮອດ 20 ນາທີກໍແລ້ວແຕ່ 30 ນາທີກໍແລ້ວແຕ່ ເຊື່ອວ່າທຸກຄົນທີ່ຢາກຮຽນແທ້ໆ ຢາກພັດທະນາເລື່ອງການອອກສຽງເນາະ ເລື່ອງລົງທຶນໃນການຮຽນພາສານະ ສຳລັບ 13 ນາທີ ຫຼືວ່າ 1 ຊົ່ວໂມງ ມັນບໍ່ໄດ້ຍາວຂະໜາດນັ້ນ ເຮົາມີຕັ້ງ 24 ຊົ່ວໂມງ. ໂອເຄ ມາເລີ່ມກັນເລີຍ ບໍ່ເສຍເວລາເນາະ. ຄລິບນີ້ຖືວ່າໃຫ້ເປັນຄລິບທີ່ຂ້ອຍຊິເປັນເທື່ອສຸດທ້າຍໃນການອອກສຽງເນາະ. ໂອເຄ ກໍຄືເຮົາຈະເລືອກຄຳສັບ ຫຼື ພະຍັນຊະນະທີ່ມັນໃຊ້ຕະຫຼອດ ແລ້ວກະໃຊ້ ອັນອື່ນມັນກະໃຊ້ ແຕ່ວ່າຄຳສັບພວກນີ້ໝາຍຄວາມວ່າມັນມີທັງໂຕພະຍັນຊະນະຂອງມັນແດ່ ແລ້ວມັນມີສອງພະຍັນຊະນະ ຢ່າງເຊັ່ນ B BL ແລ້ວກະ BR ຊີ້ນະ ຄືເຮົາຈະເລືອກອັນມາພ້ອມ. ໂອເຄ ມາເລີ່ມກັນເລີຍ. ຕົວ B ເນາະ ຕົວ B ອອກສຽງອັນດຽວ ກໍຄືຂ້ອຍຊິໃຫ້ຄຳແນະນຳປະມານ 1 ນາທີເນາະ. ການອອກສຽງພາສາອັງກິດຫັ້ນນະ ມັນຈະບໍ່ຄືພາສາລາວ. ພາສາລາວແບບເຮົາເວົ້າແບບໃດກໍໄດ້ແມ່ນບໍ່? ເຮົາເວົ້າແບບ ເຫັນບໍ່? ປາກເຮົາເວົ້າແບບ ປາກເຮົາເປີດໜ້ອຍດຽວ ມັນກໍສາມາດສື່ສານ ມັນກໍສາມາດເຂົ້າໃຈຄວາມໝາຍໄດ້. ແຕ່ວ່າພາສາອັງກິດຫັ້ນນະ ເວລາເຈົ້າຂອງພາສາຢາກເວົ້າ ຄືເຈົ້າຂອງພາສາຢາກເວົ້າສຳນຽງໄດ້ດີ ຄືປາກເຮົານັ້ນບໍ່ຕ້ອງອາຍທີ່ຈະເປີດມັນກວ້າງໆອອກມາຊີ້ນະ. ບໍ່ໝາຍຄວາມວ່າເຮົາເວົ້າພາສາອັງກິດ ເຮົາຈະເວົ້າ ເອີ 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 ແບບນີ້ ກໍຄືສຽງແບບຫຼຸດລົງເລີຍ ກໍຄືເວົ້າຈະບໍ່ຖືກ ຈະປ່ຽນຄວາມໝາຍທັນທີ. ຄືເວລາເວົ້າພາສາອັງກິດ ຄືຢ່າອາຍທີ່ຈະເປີດປາກກວ້າງໆ ແລ້ວກະເຮັດແບບນີ້ ຄືທຸ່ມເທໃຫ້ມັນເລີຍນະ. ໂອເຄ ມາເລີ່ມກັນເນາະ ສຽງຕົວ B ຕົວ B ເນາະ ບ ອົມແນວນີ້ລະ ບ ບ ສຽງຕົວ B ລ້າໆເນາະ ບ ບ ຢ່າງເຊັ່ນ book ເນາະ book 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 ປຶ້ມເນາະ ປຶ້ມໜັງສື book B ຕົວ O ສອງໂຕ ແລ້ວກະຕົວ K ບ book book ແລ້ວກະບາດນີ້ຕົວ B ແລ້ວກະຕົວ L ເນາະ ຕົວ B ແລ້ວກະຕົວ L ພ້ອມ ອອກສຽງເນາະ ບ BL ບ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  ປະກອບເປັນຄຳສັບກໍຄື black ບ black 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 ກໍຄືສີດຳເນາະ ສີດຳ ສີດຳ ສີນີ້ແຫຼະ ບ black black ສີດຳ ອອກສຽງເນາະ. ເຫັນບໍ່ ເວລາຂ້ອຍເວົ້າຫັ້ນນະ ຂ້ອຍຈະອອກສຽງທາງໜ້າ ແລ້ວກໍທາງຫຼັງໃຫ້ມັນຊັດເຈນ ແບບອອກສຽງຕົວ K black ເຫັນບໍ່? ຄືບາດນີ້ຕົວ B ກັບຕົວ R ເນາະ ບ ຣ ບ ຣ ຣ ບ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  ຣ ໂອເຄ bring bring B R I N G ບ ຣ bring bring ການນຳເອົາ ນຳມາ ການນຳເອົາມາ ນຳມາ ເອົາຄວາມໝາຍເປັນພາສາລາວໃຫ້ພ້ອມ. ໂອເຄ ໝົດແມ່ນບໍ່ ພາສາ ໝົດແມ່ນບໍ່ ສຽງຕົວ B ສຽງຕົວ C ບາດນີ້ນະ ສຽງຕົວ C ສ່ວນຫຼາຍຈະອອກສຽງຕົວ K ເນາະ ສຽງຕົວ C ລ້າໆເດີ cook cook C O O K ກໍຄື cook ກໍຄືການແຕ່ງກິນ ຫຼືວ່າເປັນຜູ້ແຕ່ງກິນນັ້ນເອງ cook ແລ້ວບາດນີ້ສຽງຕົວ C ກັບຕົວ L ປະສົມເຂົ້າກັນ ຄລະ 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 clean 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 ຄືທຳຄວາມສະອາດ ຫຼືວ່າສະອາດງາມຕາ ປະມານນີ້. ບາດນີ້ສຽງຕົວ C ກັບສຽງຕົວ R ຄຣະ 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 cry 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 ຄືຮ້ອງໄຫ້ ມີນ້ຳຕາຮ້ອງໄຫ້ອອກມາ cry cry ບໍ. ແລ້ວບາດນີ້ສຽງຕົວ D ສຽງຕົວ D ລ້າໆ ຄື ດ ດ ເດັກຫັ້ນນະ ດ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  door door D ຕົວ O ສອງໂຕ ແລ້ວກໍຕົວ R ຄືເປັນແບບ door ກໍຄືເປັນອັນນັ້ນ ໂຮງຮຽນ ອໍ ປະຕູ ນີ້ປະຕູ ນີ້ປະຕູ ໂຮງຮຽນຄື window door ເນາະ door ດ door ແລ້ວກໍບາດນີ້ຕົວ D ແລ້ວກໍຕົວ R ເພາະຕົວ D ແລ້ວກໍຕົວ L ບໍ່ຄ່ອຍເຫັນ ມັນບໍ່ມີ ຕົວ D ແລ້ວກໍຕົວ R ເນາະ ດຣ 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 drink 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 ຄືດື່ມ ເຄື່ອງດື່ມ ດື່ມ ອັນນີ້ ບາດນີ້ D R I V E drive ດຣ drive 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 ເພາະວ່າມັນມີຕົວ V ເນາະ V ມີສຽງຕົວ F ເນາະ F F ຫຼ້າໆ ບໍ່ໃຫ້ເຂົ້າເລິກ ເຂົ້າທຳມະດາ F ເນາະ for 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 F O R ຄືເພື່ອ ຫຼືວ່າສຳລັບ for for ບາດນີ້ຕົວ F ແລ້ວກໍຕົວ L fl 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 fly ກໍຄືບິນ ບິນ ແມງວັນ ບິນ ຫຼືວ່າແມງວັນ fl fl fly fly ແລ້ວບາດນີ້ຕົວ F ແລ້ວກໍຕົວ R fr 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 ເຮົາລອງເວົ້າຄຳສັບວ່າ ຝຣັ່ງຊີ້ນະ ຝຣັ່ງ ຝຣັ່ງ ກໍຄື fry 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 F R Y ຄືຄົວກິນ ແປງກິນກໍຄືຄົວຈືນ fry ແລ້ວບາດນີ້ຕົວ L ເນາະ ຫຼາຍຄົນນັກຮຽນພາສາລາວ ນັກຮຽນຄົນລາວຈະອອກສຽງຕົວ L ບອກວ່າມັນເປັນຕົວ L ບໍ່ ມັນເປັນຕົວ O L ຫັ້ນນະ ແຕ່ຈິງມັນບໍ່ແມ່ນ ມັນແມ່ນຕົວ L ລ ຕົວ ລ ເນາະ ເປັນ L L ໂອເຄ ລ ລ ຕົວ L ລ ລ ລ ຂຶ້ນເທິງກ່ອນນະ ລິ້ນ ແລ້ວກໍປ່ອຍລົງມາ ລ ລ ຂຶ້ນເທິງ ລ ແລ້ວກໍປ່ອຍລົງມາ ລ long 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 ຄືຍາວ ຍາວ ຍາວລົງສູງ ແລ້ວກໍ ລ love love ຄືຄວາມຮັກ ຮັກ love ແລ້ວກໍສຽງຕົວ M ມ ມ ຕົວ ມ ຫັ້ນນະ ຕົວ ມ ໝາ ມ ແມວ ມ ມ ມ ແມວ ຈັ່ງຊີ້ ມ money ມ ມ monkey ສົມມຸດຖ້າມັນຢູ່ທາງທ້າຍເດ້ swim swim ກໍຄືລອຍນ້ຳແມ່ນບໍ່ swim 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 ແລ້ວກໍເອົາສຽງຕົວ M ທາງທ້າຍພ້ອມ. ບາດນີ້ສຽງຕົວ N N N ກໍຄືສຽງຕົວ ນ ນົກນັ້ນເອງ ນ ສຽງຄືກັນເລີຍ ບໍ່ຄືກັນແຕ່ວ່າຫຼິ້ນ ນ ເມື່ອກີ້ມັນ ມ ບໍ່ ມ ອັນນີ້ມັນ ນ ນ ນົກ ນ ນົກ ນ ນ now now N O W ກໍຄືຕອນນີ້ ດຽວນີ້ ປັດຈຸບັນ ນ ແລ້ວກໍ ນ need need N E E D ກໍຄືຈຳເປັນ ຫຼືວ່າຕ້ອງການ ນ need need ມາຕໍ່ສຽງທີ່ຕົວ ທ ເນາະ ຕົວ ທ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  ສຳລັບສຽງຕົວ ທ ຖ້າຝຶກສຽງຂອງອາເມລິກາ ສ່ວນຫຼາຍມັນຈະອອກສຽງຕົວ ດ ຖ້າມັນອອກຄຳສັບອອກທາງທ້າຍເນາະ ແຕ່ວ່າເຮົາມາອອກສຽງຕົວ ທ ນຳກັນ ທ ທີ ຫັ້ນນະ ເທີ ທີ ເທີ ທີ talk talk ເວົ້າລົມ ຫຼືວ່າສົນທະນາ T A L K ທ ທ talk talk ແລ້ວບາດນັ້ນ T R ມັນມີຕົວ T ແລ້ວກໍຕົວ R ພ້ອມ ທຣ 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 tree tree T R ມີຕົວ E ສອງໂຕ ກໍຄືເປັນຕົ້ນໄມ້ tree tree ບາດນັ້ນ tree ແລ້ວກໍ try try T R ແລ້ວກໍຕົວ Y ທົດລອງ ທົດລອງ ຄືການທົດລອງ ການລອງເຮັດບາງສິ່ງບາງຢ່າງ ແລ້ວກໍສຽງຕົວ V ບາດນີ້ ຫຼາຍຄົນອອກສຽງຜິດຕົວນີ້ເນາະ ຟັງດີໆ ມັນບໍ່ແມ່ນ V ເດ້ ມັນບໍ່ແມ່ນຕົວນີ້ ເຮັດອັນນີ້ ກັບຕົວນີ້ ລີ້ນມັນຕ້ອງກັດ ມັນຕ້ອງເອົາແຂ້ວກັດແບບນີ້ ຖ້າບໍ່ກັດອອກສຽງບໍ່ຖືກ ກັດອັນນີ້ ກັບປ່ອຍອອກມາ ບ B B ກໍຄືມັນເປັນຕົວ V ເນາະ ບ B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  ເຊັ່ນ T V ຄືໂທລະທັດຫັ້ນນະ T V ມັນບໍ່ແມ່ນ ທີວີ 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 ສຽງນັ້ນ T V ແລ້ວກະ van V A N ກໍຄືລົດ ລົດຕູ້ ລົດອັນ ມີລົດຂັບສົ່ງອັນນັ້ນ ລົດຍາວໆ ລົດປະຈຳທາງ van van ມັນບໍ່ແມ່ນແວ່ນ ແວ່ນເດ້ van van ລ້ວກະມັນມີຄຳວ່າທ່ອງທ່ຽວຕົວນີ້ travel ທີ່ຈິງແລ້ວ ໂອເຄ V ມັນຢູ່ທາງທ້າຍເດີ travel tra vo vo travel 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 ເຫັນບໍ່ ສຽງຕົວ V ອອກສຽງແບບນີ້ ແລ້ວບັດນີ້ອອກສຽງ W W ມັນອອກສຽງຕ່າງກັນ ຕົວ V ອອກສຽງແບບນີ້ເນາະ B ແລ້ວ W ອອກສຽງແບບນີ້ ບາງໆ ອອກສຽງໃຫ້ມັນເຫັນຫູ. What what why where when for example ຕົວຢ່າງ wow ແບບ wow ນະ ມັນເປັນສຽງຕົວນີ້ wow wow ແລ້ວກະ would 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 W O O ສອງຕົວ ແລ້ວກໍ D ທາງຫຼັງກໍຄືເປັນໄມ້ ຫຼືວ່າຟືນ ແລ້ວກະສຽງສຸດທ້າຍຕົວນີ້ Z ຕົວ Z ເນາະ ຕົວຕອນທ້າຍເນີ້ຍ Z ມັນມີສຽງແບບ ມັນຢູ່ທາງໃນເປັນຫຍັງ ມັນຢູ່ທາງຄໍ ຫຼືວ່າຢູ່ທາງໃນປາກນະ ມັນອອກສຽງແບບ ຊີ້ນະ ມັນບໍ່ຄືຕົວ C ກັບຕົວ S ເນາະ ຕົວ S ອອກສຽງແບບ S S ແມ່ນບໍ່? ຕົວ C ກໍຄື C ກໍຄື C C S ຕົວ S ໝາຍຄວາມວ່າເປີດປາກກ່ອນ S ຕົວ C ກໍຄືມີແຕ່ກັດສຽງ ກັດລີ້ນ ແລ້ວກໍເວົ້າ C ເລີຍ C ຈຶ່ງປ່ອຍອອກມາແມ່ນບໍ່? ຕົວ S ກໍຄືກົງກັນຂ້າມເນາະ ຕົວ S ກັບຕົວ Z ຕົວ S ຕົວ C ຕົວ Z ຕົວ S ນັ້ນເນາະ ເປີດປາກກ່ອນ S ຖືກ ຕົວ C C ແລ້ວຈຶ່ງປ່ອຍປາກອອກມາ ຕົວ Z ຕົວ Z ກໍຄືບໍ່ປ່ອຍປາກເລີຍ Z Z Z ກໍຄືປ່ອຍປາກທີຫຼັງ ແຕ່ວ່າມັນຕ້ອງມີສຽງທີ່ແບບມັນຄືແບບເຈັບຄໍຊີ້ນະ Z Z Zoo ກໍຄືສວນສັດ Zebra ມ້າລາຍ. ບາດນີ້ມາເບິ່ງສຽງຕໍ່ໄປ. ໂອເຄ ສຽງສຸດທ້າຍ ມັນມີສາມສີ່ສຽງ ເປັນສຽງທີ່ອອກຍາກທີ່ສຸດ ເປັນສຽງທີ່ອອກຍາກທີ່ສຸດນະ ຄືໄດ້ສອນໄປແລ້ວ ໄດ້ສອນໄປແລ້ວ ກໍຄືສອນຄືນເນາະ ເພາະມັນເປັນບົດທວນຄືນ ບົດສຽງທີ່ອອກຍາກທີ່ສຸດ ກໍຄືຖ້າພາດໄປແລ້ວກໍຄືອອກຄວາມໝາຍຜິດ ເວົ້າຜິດຄວາມໝາຍປ່ຽນ SH ອອກສຽງແບບນີ້ ອອກສຽງຍາວ share share S H A R E ກໍຄືການແບ່ງປັນ ການແຊ ການແບ່ງປັນ share share ແລ້ວກະ shop shop ກໍຄືຮ້ານຄ້າ S H O P shop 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 ແລ້ວກະບາດນີ້ ມັນຢູ່ທາງໜ້າແມ່ນບໍ່? ແຕ່ຖ້າມັນຢູ່ທາງຫຼັງ ເຮົາກໍຕ້ອງອອກທາງຫຼັງ ຢ່າງເຊັ່ນ brush ແມ່ນບໍ່? B R U S H ກໍຄື brush brush S H ແລ້ວກໍສຽງສຸດທ້າຍຕົວນີ້ splash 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 brush ກໍຄືຖູ ຂັດຖູ ຖູ ລ້າງຖູ splash ຄືອັນສາດນ້ຳ splash ກໍຄື splash splash ແລ້ວກໍ CH CH ມັນຕ່າງກັບ SH ເນາະ ຕ່າງກັນ CH ກໍຄືສຽງສັ້ນໆ ແບບ ຄືແບບຟ້າຜ່າເນີ້ຍ ແບບເຊີຊີ້ນະ ເຊີຊີ້ນະ ສັ້ນໆ. ແບບ chop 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 chair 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 chop ກໍຄືຕັດ ສັບ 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 chop chop ກໍຄື shop shop ບອກ shop ເມື່ອກີ້ຫັ້ນນະ ເປັນຮ້ານຄ້າ ຮ້ານຂາຍເຄື່ອງ chop ເປັນສັບຕັດ ແມ່ນບໍ່? ຄືເວົ້າຜິດຄວາມໝາຍປ່ຽນ ແມ່ນບໍ່? ຄືເຮົາຕ້ອງຈຳແນກໃຫ້ໄດ້ CH ກັບ SH ແລ້ວກໍບາດນີ້